ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້ ອອກອາກາດທາງໂທລະພາບແຫ່ງຊາດລາວ. ຂ້າພະເຈົ້າ ພິລະວັນ ສຸດທິທຳ ຮັບໜ້າທີ່ເປັນພິທີກອນດຳເນີນລາຍການ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳທຸກໆອາທິດ ໃນລາຍການລົມກັນວັນນີ້ຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂອງພວກເຮົາກໍມີໂອກາດອັນດີທີ່ໄດ້ມາທີ່ທະນາຄານຮ່ວມພັດທະນາ ເພື່ອມາຮ່ວມສຳພາດທ່ານ ເອກະພັນ ພະພິທັກ ປະທານສະພາບໍລິຫານທະນາຄານຮ່ວມພັດທະນາ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາຂອງທ່ານເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ກ່ອນອື່ນກໍຢາກໃຫ້ທາງທ່ານໄດ້ກ່າວເຖິງກ່ຽວກັບເນື່ອງໃນໂອກາດທີ່ທະນາຄານຮ່ວມພັດທະນາປີນີ້ກໍຈະໝູນວຽນມາຄົບຮອບ 30 ປີພໍດີ. ເພາະສະນັ້ນ ຢາກໃຫ້ທ່ານກ່າວເຖິງປະຫວັດຄວາມເປັນມາຂອງທະນາຄານ ວ່າມີຄວາມເປັນມາຄືແນວໃດແດ່. ເຈົ້າ. ເຈົ້າ ກ່ອນອື່ນກໍຂໍສະແດງຄວາມຂອບໃຈເນາະ ພິທີກອນ ແລ້ວກໍທັງສອງນ້ອງ ເຈົ້າ ທີ່ມາສະຫຼະເວລາມາສຳພາດວັນນີ້ເນາະ. ຜ່ານມາເຖິງປີນີ້ກໍຈະແມ່ນ 30 ປີ ເຈົ້າ ຂອງທະນາຄານຮ່ວມພັດທະນາພວກເຮົາ. ດັ່ງນັ້ນມັນເປັນອັນສຳຄັນຢ່າງຍິ່ງເດ້ ທີ່ທະນາຄານພວກເຮົານີ້ທີ່ກ້າວມາໄກຂະໜາດນີ້ ເຈົ້າ ເນາະ ແລະໄດ້ຍາດເນາະ ຜົນສຳເລັດອັນມາກມາຍເນາະ ທີ່ໃຫ້ກ້າວໜ້າ ແລ້ວກໍມີສິ່ງອັນປ່ຽນແປງໃໝ່ ເຈົ້າ ທີ່ໜ້າຕື່ນເຕັ້ນ. ເພາະວ່າ 30 ປີນີ້ມັນເປັນຄົນເຮົານີ້ເປັນອາຍຸຄົນແບບກຳລັງເປັນໜຸ່ມເນາະ ເຈົ້າ ເຈົ້າ ມີກຳລັງແຮງເນາະ ມີການສູ້ຊົນ ມີຄວາມຂະຫຍັນພາກພຽນເນາະ. ອັນນີ້ມັນກໍເປັນໂອກາດໃໝ່ເນາະ. ຄັນຊັ້ນຢູ່ໃນ 30 ປີທີ່ພວກເຮົາມາຮອດນີ້ ພວກເຮົາກໍຕ້ອງຍາດເນາະ ແຍ່ງ ຕັ້ງໃຈສ້າງຜົນງານເນາະ ແລ້ວກໍເຮັດວຽກໃຫ້ໄດ້ດີເພື່ອຮັບໃຊ້ສັງຄົມ ແລ້ວກໍຍາດເອົາຜົນສຳເລັດເນາະ ເພື່ອຕ້ອນຮັບ 30 ປີນີ້ ແລ້ວກໍຍາດເອົາກຳໄລເນາະ ເພື່ອໃຫ້ສ້າງໃຫ້ທະນາຄານເຮົາມີກຳໄລ ເຈົ້າ ເນາະ ເພື່ອໄດ້ຮັບໃຊ້ສັງຄົມ ແລ້ວກໍໃຫ້ໄດ້ໝາກຜົນທີ່ພວກເຮົາຕັ້ງໃຈໄວ້ເນາະ. ເຈົ້າ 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 ແລະຢາກໃຫ້ທາງທ່ານປະທານໄດ້ກ່າວໂດຍຫຍໍ້ເຖິງຄວາມເປັນມາຈົນມາເຖິງປັດຈຸບັນນີ້ ວ່າມີທ່າກ້າວຂຶ້ນແນວໃດແດ່. ເຈົ້າ ຄວາມເປັນມາເຖິງປັດຈຸບັນນີ້ເນາະ ທະນາຄານເຮົານີ້ເນຍ ບຸກເບີກທີ່ຜູ້ອະນຸມັດສ້າງຕັ້ງແມ່ນທ່ານໄກສອນ ພົມວິຫານເນາະ ເປັນຜູ້ອະນຸມັດສ້າງຕັ້ງເນາະ ເຈົ້າ ເປັນທະນາຄານເອກະຊົນຮ່ວມກັບລັດທຳອິດຂອງລາວເນາະ ເຈົ້າ ທຸລະກິດທຳອິດຂອງລາວໃນປີ 1989 ເນາະ ເຈົ້າ ເນາະ ທ່ານໄກສອນເປັນຜູ້ອອກອະນຸຍາດສ້າງຕັ້ງເນາະ. ໃນນັ້ນໃນຖືຫຸ້ນແມ່ນທະນາຄານແຫ່ງຊາດລາວ ເຈົ້າ ຖືຢູ່ 30 ເປີເຊັນ ເຈົ້າ ແລ້ວກະບໍລິສັດຂອງໄທຖືຫຸ້ນ 70 ເປີເຊັນໃນເມື່ອກ່ອນເນາະ. ແລ້ວມາໄລຍະໜຶ່ງ ບໍລິຫານມາໄລຍະໜຶ່ງຮອດປີ 2007 ເຈົ້າ ເນາະ ແລະລັດຖະບານລາວກໍໄດ້ຂາຍຫຸ້ນໃຫ້ໄທໝົດເນາະ. ແຕ່ລັດຖະບານລາວກໍຖືວ່າຖອຍເນາະ ໃຫ້ໄທຖືຫຸ້ນ 100 ເປີເຊັນ. ໃນຫັ້ນພໍດີທາງຂ້າພະເຈົ້າກໍເລີຍເຫັນວ່າທະນາຄານນີ້ເນາະ ເປັນທະນາຄານມີປະຫວັດສາດຂອງຄົນລາວ ເຈົ້າ ເນາະ. ນັ້ນຂ້າພະເຈົ້າກໍເລີຍໄດ້ມາເຈລະຈາເນາະ ເພື່ອຮ່ວມຫຸ້ນ ເຈົ້າ ກັບເຈົ້າຂອງຄົນໄທເນາະ. ແລ້ວທາງຄົນໄທເນາະ ເພິ່ນກະມອງເຫັນຄວາມວ່າເນາະ ທາງຂ້າພະເຈົ້ານີ້ມີຄວາມສາມາດ ເຈົ້າ ມີເບິ່ງຄົນມີແວວ ເຈົ້າ ເບິ່ງວ່າວິໄສທັດດີ ເພິ່ນກໍເລີຍບອກວ່າ ຖ້າແມ່ນທ່ານຢາກໄດ້ເນາະ ແມ່ນພວກເຮົາກໍຈະໃຫ້ຖືຫຸ້ນເນາະ. ເບື້ອງຕົ້ນກໍເຈລະຈາຮ່ວມຫຸ້ນ ເຈົ້າ ເນາະ ຮ່ວມຫຸ້ນກັນ ແລະໃນຕໍ່ມາຂ້າພະເຈົ້າຄິດວ່າ ການຮ່ວມຫຸ້ນນີ້ມັນຈະບໍລິຫານແບບຫຍຸ້ງຍາກ ເຈົ້າ ເພາະວ່າມັນເປັນການບໍລິຫານໃນສອງຄວາມຄິດ ເຈົ້າ ເນາະ. ບັດນີ້ຂ້າພະເຈົ້າກໍເລີຍວ່າ ອ້າວ ຄັນຊັ້ນນະ ຂໍເຈລະຈາເນາະ ເຈົ້າ ຊື້ຫຸ້ນ ເຂົ້າໄປຖືຫຸ້ນ 100 ເປີເຊັນ ເຈົ້າ ເນາະ ເນາະ. ທາງນັ້ນ ທາງບໍລິສັດຂອງຄົນໄທ ເພິ່ນກະໄດ້ໄປປະຊຸມສະພາບໍລິຫານຂອງເພິ່ນ ໃນທຸລະກິດຄອບຄົວຂອງເພິ່ນ ແລ້ວເພິ່ນມາຕອບ ແລ້ວເພິ່ນກໍມາຕອບໃຫ້ວ່າ ເປັນໄປໄດ້ເນາະ ເຫັນດີໃຫ້ເຮົາບໍລິຫານເບິດ 100 ເປີເຊັນເນາະ. ໃນຫັ້ນຂ້າພະເຈົ້າກໍເລີຍດີໃຈ ມີຄວາມຕື່ນເຕັ້ນເນາະ ເຈົ້າ ກໍຈະໄດ້ເຂົ້າມາຖືຫຸ້ນ 100 ເປີເຊັນເນາະ. ເຈົ້າ ແລະນັ້ນກໍອາດຖືໄດ້ວ່າເປັນປະຫວັດຄວາມເປັນມາຂອງທາງທະນາຄານ ກ່ອນທີ່ທ່ານປະທານຈະຂຶ້ນມາເປັນຜູ້ບໍລິຫານທີ່ເກັ່ງ ແລະກໍມີຄວາມສາມາດ. ເຈົ້າ ແມ່ນແລ້ວ. ເຈົ້າ ແລະ ຫຼັງທີ່ຈາກທ່ານໄດ້ຖືຫຸ້ນມາ 100% ແບບນີ້ ທາງທະນາຄານພັດທະນາ ແລ້ວທ່ານໄດ້ມີການພັດທະນາທະນາຄານຂຶ້ນແນວໃດແດ່ເຈົ້າ? ໃນການເຂົ້າມາເປັນຜູ້ບໍລິຫານຖືຫຸ້ນ 100% ເນາະ ນະຫັ້ນ ມັນເປັນສິ່ງທີ່ທ້າທາຍທີ່ສຸດໃນຊີວິດ. ເຈົ້າ. ເພາະວ່າຂ້າພະເຈົ້າກໍບໍ່ໄດ້ຮຽນທາງການທະນາຄານມາກ່ອນເນາະ ແຕ່ວ່າມີບົດຮຽນຄືໄດ້ຮຽນການເງິນມາ ເຈົ້າ. ໜ້ອຍໜຶ່ງ ແຕ່ສະໄໝນະ ການເງິນຊັ້ນກາງເນາະ ແລ້ວກໍເປັນນັກທຸລະກິດມາ ແລ້ວກໍປະສົບຜົນສຳເລັດທາງດ້ານການຄ້າຂາຍມາກ່ອນເນາະ. ເຈົ້າ. ເຈົ້າ. ກໍເລີຍມາເບິ່ງວ່າ ການບໍລິຫານທະນາຄານກໍຄືການບໍລິຫານທຸລະກິດອັນໜຶ່ງເນາະ ແລະ ການທີ່ເຂົ້າໃຈເລິກເນາະ ຂອງຈິດໃຈຂອງລູກຄ້າ ເຈົ້າ. ເນາະ ຄົນເປັນລູກຄ້າ ແລ້ວກະຄົນເປັນປະຊາຊົນທີ່ມາຊົມໃຊ້ເນາະ ໃນການບໍລິການ ໄດ້ຄວາມປະທັບໃຈເນາະ ເຈົ້າ. ໄດ້ລູກຄ້າທີ່ປະທັບໃຈ ເຮັດໃຫ້ລູກຄ້ານະມີຄວາມເພິ່ງພໍໃຈເນາະ. ໃນນັ້ນຂ້າພະເຈົ້າກໍໄດ້ຕັດສິນໃຈເນາະ ໄປສຶກສາເນາະ ແລ້ວກະໄດ້ຈ້າງຊ່ຽວຊານຈາກຕ່າງປະເທດເນາະ ເຈົ້າ ມາອອກແບບໃໝ່ໝົດໃນໂຄງສ້າງການບໍລິຫານເນາະ. ກໍຄືເຮົາກໍມາຈັດຕັ້ງໃໝ່. ເຈົ້າ. ແຕ່ກ່ອນນະ ທະນາຄານນີ້ມັນມີແຕ່ພະນັກງານຢູ່150 ປາຍຄົນ ເຈົ້າ ເນາະ ແລະ ທາງຂ້າພະເຈົ້າກໍໄດ້ຕັດສິນໃຈວ່າບໍ່ໄດ້ ເພາະທະນາຄານນີ້ມັນນ້ອຍເກີນໄປ. ເພາະມັນມີແຕ່ປະມານ ຕອນມາຢູ່ໃໝ່ມັນມີແຕ່ສີ່ໜ່ວຍບໍລິການ. ເຈົ້າ. ຄັນຊັ້ນມັນຄົນກໍ100 ກວ່າຄົນ ເຈົ້າ ເນາະ ແລະ ທະນາຄານກໍຂາດທຶນ. ນັ້ນຂ້າພະເຈົ້າມາຢູ່ກໍຕ້ອງວ່າເຮັດຈັ່ງໃດເພື່ອໃຫ້ທະນາຄານນີ້ມີກຳໄລ ເຈົ້າ ນະ. ຂ້າພະເຈົ້າຈຶ່ງຕັດສິນໃຈເນາະ ຈ້າງຊ່ຽວຊານມາ ແລ້ວກໍມາວາງແຜນໃໝ່ ເຈົ້າ ຈັດຕັ້ງລະບົບການບໍລິຫານຄືນໃໝ່ເນາະ ແລ້ວກະຄ່ອຍໆປົດລັອກຕົວເກົ່າອອກ ແລ້ວເອົາຜະລິດຕະພັນໃໝ່ເຂົ້າມາ ເຈົ້າ ເອົາລະບົບໂຄງສ້າງໃໝ່ໆເຂົ້າມາ ເພື່ອເຮັດໃຫ້ທະນາຄານເຮົານີ້ ແບບໄດ້ແບບຂອງສາກົນ ເຈົ້າ ເນາະ. ໃນຫັ້ນກະຈ້າງຕ່າງປະເທດມາ ກໍຈະມາເບິ່ງວ່າແບບແຜນຂອງສາກົນເປັນຈັ່ງໃດ ເຂົາມີຫຍັງ ມີຫຍັງ ລະບົບ ເຮົາກໍຕ້ອງມີຄືເຂົາເນາະ. ເຂົາເຈົ້າຈຶ່ງມາຈັດຕັ້ງຄືນໃໝ່ ຈຶ່ງເຮັດໃຫ້ທະນາຄານມີໃບໜ້າໃໝ່ ເຈົ້າ ຄືທຸກວັນນີ້. ອໍ ເຈົ້າ ດັ່ງທີ່ທ່ານປະທານໄດ້ກ່າວມາ ກໍຖືວ່າເປັນທີ່ໜ້າສົນໃຈ. ຫຼັງຈາກທີ່ວ່າເຮົາມາຖືຫຸ້ນ100%ຂາດໂຕແລ້ວ ຢາກຈະຮູ້ວ່າການເຕີບໃຫຍ່ຂະຫຍາຍຕົວຈາກເມື່ອກ່ອນເປັນຄືແນວໃດ? ລະບົບການບໍລິຫານຂອງພວກເຮົາ. ຈາກເມື່ອກ່ອນເນາະ ກໍມີແຕ່ສີ່ໜ່ວຍບໍລິການເນາະ ເຈົ້າ ຕອນນີ້ຕ່າງກັນຫຼາຍ ເຈົ້າ ຕອນນີ້ເຮົາມີ60 ໜ່ວຍບໍລິການ. ໂອ້ ເຈົ້າ ຖືວ່າເຕີບໂຕເນາະ ຢ່າງກະໂດດຂັ້ນ ກະໂດດຂັ້ນ. ແລ້ວກໍຈາກເມື່ອກ່ອນທີ່ເຂົ້າມາບໍລິຫານນີ້ເນາະ ທຶນຈົດທະບຽນເຂົາຢູ່ໃນ10 ລ້ານໂດລາ ເຈົ້າ ເຮົາເພີ່ມທຶນເປັນ50 ລ້ານໂດລາ. ເຈົ້າ. ແລ້ວກະເງິນຕອນນັ້ນສະໄໝນັ້ນເຂົ້າມາ ຊັບສິນເຂົາຢູ່ປະມານ400 ກວ່າຕື້ ຄົນມາຝາກ ເຈົ້າ ເນາະ ລູກຄ້າກໍມີປະມານຢູ່20,000 ຄົນທີ່ໃຊ້ account ແຕ່ຕອນນີ້ລູກຄ້າເຮົາຂຶ້ນມາເປັນ200,000 ປາຍ ໂອ້ account 200,000 ປາຍບັນຊີລະ. ເຈົ້າ. ກໍຖືວ່າ ຂຶ້ນຢູ່ປະມານ100%ນີ້ລະ ປະມານ200,000 ປາຍ ຈາກ20,000 ເປັນ200,000 ປາຍບັນຊີ ເຈົ້າ ເນາະ ເຈົ້າ ແລ້ວກະເງິນຈາກ400 ຕື້ເນາະ ຕອນນີ້ເຮົາ4,000 ຕື້ລະ. ໂອ້ ເງິນຝາກເຮົາເພີ່ມຂຶ້ນໄປເນາະ ອັນນີ້ກໍຖືວ່າເປັນອັນໂດດເດັ່ນໃນ ເຈົ້າ ໄລຍະ30 ປີເນາະ. ເຈົ້າ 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 ກໍຖືວ່າມີຄວາມສົນໃຈກ່ຽວກັບທ່ານປະທານທີ່ກ່າວມາວ່າມາຖືຫຸ້ນ100% ພຽງບໍ່ເທົ່າໃດປີ ກໍຖືວ່າເປັນເວລາ6 ປີເທົ່ານັ້ນເນາະ ຈາກສີ່ໜ່ວຍບໍລິການ ປ່ຽນມາເປັນ60 ໜ່ວຍບໍລິການ ເຈົ້າ ກໍຖືວ່າ ບໍລິການແບບໜ່ວຍບໍລິການກ້າວກະໂດດຂັ້ນແບບນີ້ ເຈົ້າ ຢາກຈະຮູ້ເຄັດລັບ ຫຼືວ່າເຕັກນິກໃນການບໍລິຫານຂອງທ່ານປະທານວ່າເປັນຄືແນວໃດ? ເຈົ້າ ເຈົ້າ ເນາະ ອັນນີ້ກະເວົ້າໄດ້ວ່າເປັນສິ່ງທີ່ຍາກທີ່ສຸດ ເຈົ້າ ເນາະ ທີ່ຈະເຮັດໄດ້ເນາະ ແຕ່ ມັນຍ້ອນການຕັດສິນໃຈ ແລະ ເບິ່ງເຫັນອະນາຄົດວ່າ ໃນການຂະຫຍາຍທະນາຄານຈາກສີ່ໜ່ວຍເນາະ ເຈົ້າ ມາເປັນ60 ໜ່ວຍເນາະ ເຈົ້າ ເພາະຜູ້ບໍລິຫານຊຸດເກົ່າ ເພິ່ນບໍລິຫານມາ23 ປີ ໂອ້ ເນາະ ເພິ່ນກໍໄດ້ແຕ່ສີ່ ເຈົ້າ ເຈົ້າ ແລ້ວລູກນ້ອງທີ່ຜູ້ບໍລິຫານຢູ່ນຳນີ້ ເຂົາກໍບອກວ່າ ເຮັດບໍ່ໄດ້ດອກ ເຂົາຖາມ ເນາະ ໃນເມື່ອມີຄົນບອກວ່າເຮັດບໍ່ໄດ້ ແລະ ຂ້າພະເຈົ້າກໍເປັນສິ່ງທີ່ວ່າຄວາມຕັ້ງໃຈ ມີຄວາມຕັ້ງໃຈວ່າເຮົາຕ້ອງສູ້ໃຫ້ມັນໄດ້ ເຈົ້າ ເພາະວ່າເຮົາ ການເຮັດທະນາຄານນີ້ນະ ມັນຢູ່ໃນການບໍລິການເດ້ ເຈົ້າ ຖ້າໜ່ວຍບໍລິການມັນໜ້ອຍເນາະ ມັນກະບໍ່ສາມາດບໍລິການທົ່ວເຖິງລູກຄ້າໄດ້ ແມ່ນແລ້ວ ເຈົ້າ ນັ້ນຂ້າພະເຈົ້າມອງເຫັນວ່າ ຖ້າເຮົາຢາກເຕີບໂຕຢ່າງແຂງແຮງ ເຈົ້າ ເນາະ ເຮົາກໍຕ້ອງຂະຫຍາຍໜ່ວຍບໍລິການເນາະ ໃຫ້ທົ່ວເຖິງລູກຄ້າ ອັນນັ້ນມັນຈຶ່ງເປັນສິ່ງທ້າທາຍເນາະ ເຈົ້າ ທີ່ໃຫ້ຂ້າພະເຈົ້າຕ້ອງວາງເປົ້າແຕ່ລະປີເນາະ ພາຍໃນ6 ປີ ປີນີ້ ສຳລັບບາງປີຫັ້ນແປດໜ່ວຍ ບາງປີ10 ໜ່ວຍ ບາງປີ ປີຫ້າ ຈັ່ງຊີ້ເນາະ ໂອ້ ຫານໃສ່ບຸກໆເນາະ ເຈົ້າ ເມື່ອບໍລິຫານໜ່ວຍແລ້ວ ຂ້າພະເຈົ້າກໍຄິດວ່າ ເອົາຄົນມາຈາກໃສ? ຄົນນີ້ ເຮົາກໍບໍ່ໄດ້ມາເອົາຄົນມາກ່ອນ. ເຈົ້າ. ເຮົາສ້າງໜ່ວຍບໍລິການກ່ອນເນາະ ແລ້ວຈະມາຝຶກຄົນຮັບມາ ມາຈະໄປຢອດໃສ່. ເຈົ້າ. ຈະໄປປ້ອນໃສ່ເນາະ ຄ່ອຍເປີດໄລ່ຕາມຫຼັງ. ອໍ ຕາມເປົ້າໝາຍທີ່ເຮົາຕັ້ງໄວ້. ເຈົ້າ. ເຮົາຕັ້ງເປົ້າໝາຍຂ້າງໜ້າ ແລ້ວເຮົາກໍຕັ້ງຕາມເປົ້າໝາຍຂອງເຮົາໄປເນາະ. ເຈົ້າ. ອັນນີ້ຈຶ່ງເຮັດໃຫ້ເຮົາສຳເລັດຢູ່ປະມານໄດ້ ເຮັດໃຫ້ໄດ້ບັນລຸເປົ້າ 60 ໜ່ວຍບໍລິການເນາະ. ໂອ້ ເຈົ້າ. ເຈົ້າ. ແລ້ວກໍໄດ້ຍິນມາວ່າທະນາຄານຮ່ວມພັດທະນາຂອງພວກເຮົາແມ່ນໄດ້ຂັນລາງວັນໂລ່ທອງຄຳຈາກສາກົນ. ທ່ານມີຄວາມຮູ້ສຶກແນວໃດຕໍ່ບັນຫາດັ່ງກ່າວ? ຕັ້ງແຕ່ຂ້າພະເຈົ້າມາບໍລິຫານມານີ້ເນາະ ກໍຖືວ່າແຕ່ປີ 2013 ເນາະ ເລີ່ມຕົ້ນມານີ້ກໍຖືວ່າໄດ້ຮັບລາງວັນຫຼາຍເດ້. ເຈົ້າ. ເນາະ ໄດ້ຮັບລາງວັນ ປີກາຍນີ້ກໍໄດ້ຮັບລາງວັນຢູ່ອັງກິດເນາະ. ໂອ້ ປີນີ້ກໍໄດ້ຮັບລາງວັນນີ້ ໂຣມາເນາະ ອັນນີ້ໂຣມາຄຳຂອງການບໍລິຫານ ທີ່ວ່າເຂົາຮ້ອງວ່າຄຸນນະພາບ. ໂອ້ ປີນີ້ໄດ້ຮັບສອງລາງວັນເລີຍຊ້ອນ. ເຈົ້າ. ຄືໂຕນີ້ເປັນ ອັນນີ້ລາງວັນໂຣມາຄຳນີ້ໄດ້ຮັບຈາກເຢຍລະມັນ. ເຢຍລະມັນ. ເນີ ຈາກ ເຈົ້າ ຢູໂຣບ. ແລ້ວໂຕນີ້ນີ້ເປັນລາງວັນອັນນ່າ ແບັງເນາະ. ເຈົ້າ. ແບັງອາວອດນີ້ ໂຕນີ້ກໍໄດ້ຮັບຈາກອັງກິດ. ເຈົ້າ. ເນາະ ຫາກະສົ່ງມາ. ໂຕນີ້ຫາກະສົ່ງມາ ເພິ່ນ ເຈົ້າ ສົ່ງມາໃຫ້ເນາະ. ກໍຖືໄດ້ຮັບຕິດໆກັນເນາະ ໃນ 2 ເດືອນ ຖືວ່າໄດ້ຮັບລາງວັນສອງລາງວັນຊ້ອນ ເຈົ້າ ໃນປີນີ້ເນາະ. ສະເພາະລາງວັນໂຣມາຄຳນີ້ແມ່ນຢັ້ງຢືນເຖິງຂອດການບໍລິການທີ່ດີເລີດ. ໂຕນີ້ມັນເປັນຢັ້ງຢືນເຖິງມາດຕະຖານຂອງຄຸນນະພາບ. ມາດຕະຖານ. ໂອ້ ຄຸນນະພາບ. ຄຸນນະພາບຂອງເຮົານີ້ມາດຕະຖານຖານດີນະ. ໂອ້ ຂອງ ເຈົ້າ ການບໍລິຫານທີ່ມີຄຸນນະພາບ. ເຈົ້າ ເຈົ້າ. ສ່ວນຫຼາຍຢູໂຣບເຂົາຈະໃຫ້ລາງວັນທີ່ມີຄຸນນະພາບນະ. ເຈົ້າ. ເຂົາຮ້ອງເນາະ ໃຫ້ມີບໍລິສັດທີ່ບໍລິຫານທີ່ມີຄຸນນະພາບເນາະ. ເຈົ້າ. ເຈົ້າ. ເຈົ້າ ແລ້ວຕໍ່ກັບໂລໂກ້ໂຕນີ້ເດ? ໂຕນີ້ເປັນແບັງເນາະ ແບັງທີ່ວ່າ ອາວອດທີ່ວ່າເປັນແບັງທີ່ມີ ແບັງທີ່ດີເດັ່ນນະ ໃຜບອກ. ໂອ້ ໂຕນີ້ເປັນທະນາຄານດີເດັ່ນເນາະ ເຈົ້າ ທີ່ວ່າເປັນທະນາຄານດີເດັ່ນໃນການບໍລິຫານເນາະ ໃນການບໍລິການ ບໍລິການດີເດັ່ນໂຕນີ້ ໂຕນີ້ດີເດັ່ນໃນການບໍລິການໃນປີນີ້. ເຈົ້າ ເຈົ້າ ໂຕນີ້ຄຸນນະພາບ ໂຕນີ້ບໍລິການດີເດັ່ນເນາະ. ເຈົ້າ ເຈົ້າ. งั้ນກໍຄືລາງວັນທີ່ເພິ່ນໄດ້ຮັບມາໃໝ່ໆ ແມ່ນແລ້ວ ໝາດໆແບບນີ້ເນາະ ເຈົ້າ ທາງພິທີກອນກໍຕ້ອງສະແດງຄວາມດີໃຈນຳທ່ານ. ແມ່ນແລ້ວ ແຕ່ວ່າຖ້າທ່ານຜູ້ຊົມຢູ່ທາງບ້ານເພິ່ນເຫັນການບໍລິການແບບນີ້ທີ່ວ່າມີຄວາມໝັ້ນຄົງແບບນີ້ ຖ້າທ່ານຜູ້ຊົມຢາກຈະເຂົ້າມາໃຊ້ບໍລິການນີ້ ເພິ່ນສາມາດຕິດຕໍ່ສອບຖາມໄດ້ຄືແນວໃດເດເຈົ້າ? ໂຕນີ້ແນ່ເນາະ ທະນາຄານຂອງ JDB ນີ້ກະ ຄັນຊິເວົ້າແລ້ວກະແມ່ນຊື່ໃໝ່ JDB. ເຈົ້າ. ຊື່ເກົ່າມັນເປັນລາວ ກະທະນາຄານຮ່ວມພັດທະນາເນາະ. ເຈົ້າ. ຢາກໃຫ້ເພິ່ນເຂົ້າໃຈ ມີຫຼາຍຄົນຍັງບໍ່ເຂົ້າໃຈວ່າທະນາຄານ JDB ມາຈາກໃສ. ເຈົ້າ. ແທ້ໆກະທະນາຄານລາວນີ້ແຫຼະເນາະ. ເຈົ້າ. ແມ່ນວ່າ Joint Development Bank ນີ້ເປັນພາສາສາກົນເນາະ. ເຈົ້າ. ຄັນຊັ້ນແຫຼະ JDB ນີ້ມາຈາກຕົວນີ້ຫຍໍ້ເນາະ. ຄັນຊັ້ນລາວເຮົາມັນເປັນປະເທດກ້າວເຂົ້າສູ່ AEC. ເຈົ້າ. ຄັນຊັ້ນຕ້ອງມີຊື່ຫຍໍ້ຂອງສາກົນໃສ່ເນາະ. ເຈົ້າ. ອັນນີ້ ຄັນຊັ້ນນະ ໃນເວົ້າເລື່ອງມາດຕະຖານສາກົນແລ້ວ ບັດນີ້ເລື່ອງທະນາຄານຂອງເຮົານີ້ເນາະ ຖ້າລູກຄ້າເນາະ ຢາກເຂົ້າມາຊົມໃຊ້ນີ້ ເຮົາກໍມີທຸກສາຂາເລີຍ ມີເກືອບທົ່ວທຸກແຂວງແຫຼະເນາະ. ກະເຊີນເຂົ້າໄປຢູ່ສາຂາເລີຍເນາະ. ເຂົ້າໄປຢູ່ສາຂາ ໄປເປີດບັນຊີກໍໄດ້ ໄປຂາຍປະກັນໄພເນາະ. ມີຫຼາຍໆອັນ ມີປະກັນ ມີເງິນກູ້ ເງິນຜ່ອນ ມີຫຼາຍໆອັນນະ ເຂົ້າໄປພົວພັນຢູ່ສາຂາເນາະ. ເຈົ້າ. ທີ່ມີຢູ່ທຸກຕ່າງແຂວງເນາະ ທຸກເມືອງທີ່ມັນມີເນາະ ຕອນນີ້. ເຈົ້າ ເຈົ້າ. ກໍຖືວ່າເປັນຂອດການບໍລິການ ຖ້າຫາກວ່າທ່ານ ເຈົ້າ ຜູ້ຊົມທ່ານໃດຫາກມີຄວາມສົນໃຈ ຈະຢູ່ທົ່ວທຸກພາກຂອງລາວຂອງເຮົາເລີຍ ຖືວ່າທະນາຄານຮ່ວມພັດທະນາແມ່ນມີສາຂາ ມີໜ່ວຍບໍລິການຄົບກັນແລ້ວ. ຖ້າຫາກວ່າມີຄວາມສົນໃຈກໍສາມາດເຂົ້າໄປໃຊ້ບໍລິການກັບທາງທະນາຄານຮ່ວມພັດທະນາຂອງພວກເຮົາໄດ້ ແລະ ມີຄວາມສົນໃຈກ່ຽວ ດັ່ງທີ່ທ່ານປະທານໄດ້ກ່າວມາກ່ຽວກັບການບໍລິການ ກໍຖືວ່າມີຄວາມໂດດເດັ່ນ, ການບໍລິຫານກໍຖືວ່າດີເລີດແບບນີ້. ເຈົ້າ. ເພາະສະນັ້ນຢາກຈະໃຫ້ທ່ານລົງເລິກກ່ຽວກັບກຸ່ມເປົ້າໝາຍຂອງການປ່ອຍສິນເຊື່ອຂອງທາງທະນາຄານຂອງພວກເຮົາ ແມ່ນເຮົາໄດ້ວາງກຸ່ມເປົ້າໝາຍໄວ້ຄືແນວໃດ? ກຸ່ມເປົ້າໝາຍສິນເຊື່ອຂອງເຮົານີ້ກໍວາງໄວ້ຢູ່ຫຼາຍຂະໜາດເນາະ. ເຈົ້າ. ນັບແຕ່ຂະໜາດໃຫຍ່, ຂະໜາດກາງເນາະ ເຈົ້າ ແລະ ຂະໜາດນ້ອຍເນາະ. ເຈົ້າ. SME ຄືວ່າຂະໜາດນ້ອຍເນາະ ເຮົາກໍ ເຈົ້າ ມີໃຫ້ເນາະ. ແລ້ວກໍຍັງມີສິນເຊື່ອຕອນນີ້ເຮົາທີ່ເດັ່ນໆເນາະ ເຮົາກໍສົ່ງເສີມທາງດ້ານການສຶກສາມານຳເນາະ ມີເງິນກູ້ເພື່ອໄປຕໍ່ປະລິນຍາເອກ. ເຈົ້າ. ເນາະ ການສຶກສາຕົວນີ້ປະລິນຍາເອກກໍຫຼາຍທ່ານເດ້ມາກູ້ນຳເຮົາເນາະ. ໂອ້ ປະລິນຍາໂທກໍມີເນາະ ວົງເງິນກູ້ໃຫ້ກໍປະມານ 10,000 ໂດລາພຸ້ນນະ. ເຈົ້າ. ໃຫ້ໄປປ້ອງກັນເດ້. ເຈົ້າ. ຜູ້ໃດບໍ່ມີເງິນ ຫຼັງຈາກເຂົາໄປຮຽນແລ້ວ ເຂົາກໍມາຜ່ອນຈ່າຍເນາະ ກໍຫຼາຍໆ ມີຫຼາຍລູກຄ້າຢູ່. ເຈົ້າ. ແລ້ວກໍຍັງມີເງິນກູ້ໄປຮຽນຢູ່ອົດສະຕຣາລີ ເຂົາກໍມີເດ້ ເງິນກູ້ທີ່ມີຕິດຕໍ່ໄປຮຽນຢູ່ອົດສະຕຣາລີເນາະ. ເຈົ້າ. ແລ້ວກໍຍັງມີເງິນກູ້ເພື່ອການສຶກສາ ແບບວ່າຜູ້ໃດທີ່ມີລູກຫຼານຮຽນຢູ່ຕ່າງປະເທດເນຍ ກໍກູ້ເພື່ອໃຫ້ລູກ ແລະ ພໍ່ແມ່ກໍເປັນຄົນຊຳລະໃຫ້ຢູ່ຜ່ານທາງນີ້. ອໍ ໃຫ້ທຶນໄປກ່ອນເນາະ. ເຈົ້າ. ອັນນີ້ເປັນການສຶກສາທີ່ເຮົາປ່ອຍໃຊ້ເນາະ. ຕົວທີສອງແມ່ນເງິນກູ້ລັດຖະກອນ ຕົວນີ້ກຳລັງມາແຮງ. ເຈົ້າ. ເນາະ ເງິນລັດຖະກອນນີ້ເນາະ ຂ້າພະເຈົ້ານີ້ເປັນຄົນກະເກີດໃນລູກຫຼານພະນັກງານມາເນາະ. ເຈົ້າ. ແລ້ວເຮົາເຫັນວ່າເງິນເດືອນຂອງຢູ່ພະນັກງານລັດຖະກອນເຮົານີ້ເນາະ ກະ ບາງຄັ້ງອາດຈະລ່າຊ້າເນາະ ອາດຈະບໍ່ທັນເວລາ ແລ້ວພວກເຮົາກໍຄິດວ່າ ຜະລິດຕະພັນນີ້ມັນເປັນຄວາມສຳຄັນໜຶ່ງໃຫ້ແກ່ສັງຄົມເນາະ ໃຫ້ແກ່ພະນັກງານ ຫຼື ກຳມະກອນເນາະ ພວກເຮົາກໍເລີຍອອກຜະລິດຕະພັນນີ້ມາເນາະ ວ່າກູ້ເພື່ອລັດຖະກອນແດ່ ກູ້ເປໂຣໂລນແດ່ ກໍເພື່ອກຳມະກອນກໍມີເນາະ ຄັນຊັ້ນກໍເຮັດໃຫ້ກູ້ໄດ້ປະມານ 15 ເທົ່າເນາະ ຂອງເງິນເດືອນເນາະ ອັນນີ້ ແມ່ນ 15 ເທົ່າຂອງເງິນເດືອນເນາະ ອັນນີ້ກໍເປັນກຳລັງມາແຮງເນາະ ຕອນນີ້ຫຼາຍລູກຄ້າມາກູ້ພວກເຮົາເນາະ ອັນນີ້ກໍເປັນຕົວໜຶ່ງກຳລັງຮິດຮອດເນາະ. ແລ້ວເຮົາຕ້ອງໃຊ້ຫຼັກຊັບອີ່ຫຍັງໃນການຄ້ຳບໍ່? ບໍ່ມີເລີຍ ຕົວນີ້ກໍຈະໃຊ້ອັນນ່າ ເງິນເດືອນຫັ້ນແຫຼະ ຖານເງິນເດືອນ ຖານເງິນເດືອນມາເນາະ ອັນນີ້ເປັນໜຶ່ງທີ່ວ່າຂອງເຮົາມາທາງນີ້ ຖືວ່າໄດ້ດີຫຼາຍເນາະ ຕອບໂຈດ ຖືວ່ າຖານເງິນເດືອນມາຢັ້ງຢືນໃຫ້ແກ່ທາງທະນາຄານຂອງພວກເຮົາ ແມ່ນເຈົ້າ ກໍຈະມີການອະນຸມັດໃຫ້ ເຈົ້າ. ໂອ້ ເຈົ້າ ເຈົ້າ ກໍຖືວ່າເປັນທີ່ໜ້າສົນໃຈ ແນ່ນອນວ່າພະນັກງານລັດຖະກອນທີ່ກຳລັງຮັບຊົມ ກໍຕ້ອງ ຫຼາຍໆທ່ານກໍຕ້ອງມີຄວາມສົນໃຈຕໍ່ກັບສິນເຊື່ອດັ່ງກ່າວນີ້ ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງທາງລາຍການລົມກັນວັນນີ້. ສື່ມວນຊົນແມ່ນເວທີຖະແຫຼງຂ່າວທີ່ຈຳເປັນຂາດບໍ່ໄດ້ສຳລັບຊີວິດສັງຄົມ, ຊຶ່ງປະກອບດ້ວຍສື່ສິ່ງພິມ, ສື່ເອເລັກໂຕຣນິກທີ່ເຮັດເປັນພາສາລາວ, ພາສາຊົນເຜົ່າ ແລະ ພາສາຕ່າງປະເທດ. ສື່ໄດ້ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ເພາະສື່ເປັນກະບອກສຽງຂອງອົງການຈັດຕັ້ງພາກລັດ ແລະ ສັງຄົມ ໃນການໂຄສະນາ, ສຶກສາອົບຮົມ, ປຸກລະດົມນ້ຳໃຈຮັກຊາດ, ຕອບສະໜອງຂໍ້ມູນຂ່າວສານທາງດ້ານການເມືອງ, ເສດຖະກິດ, ສັງຄົມ, ວິທະຍາສາດ, ເຕັກໂນໂລຊີ, ສາລະໜ້າຮູ້, ສາລະບັນເທີງ ແລະ ຕ້ານປາກົດການຫຍໍ້ທໍ້ໃນສັງຄົມ, ເປັນເວທີຂະຫຍາຍປະຊາທິປະໄຕ ແລະ ສິດເປັນເຈົ້າປະເທດຊາດຂອງປະຊາຊົນລາວບັນດາເຜົ່າ. ຊົມເຊີຍວັນສື່ມວນຊົນ ແລະ ການພິມຈຳໜ່າຍ ຄົບຮອບ 69 ປີຢ່າງສຸດໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າສູ່ໄລຍະທີສອງຂອງທາງລາຍການລົມກັນວັນນີ້, ເຊິ່ງທີມງານຂອງພວກເຮົາກໍຍັງຮ່ວມສຳພາດປະທານສະພາບໍລິຫານທະນາຄານຮ່ວມພັດທະນາ. ເຈົ້າເນາະ ແລະ ໄລຍະນີ້ຢາກຂໍຮຽນຖາມທ່ານວ່າ ໃນການດຳເນີນທຸລະກິດທະນາຄານໃນປັດຈຸບັນນີ້ ທ່ານຄິດວ່າມັນມີສິ່ງທີ່ທ້າທາຍຄືແນວໃດແດ່ເຈົ້າ? ເຈົ້າ. ໃນການດຳເນີນທຸລະກິດໃນປັດຈຸບັນນີ້ເນາະ ກະມັນມີສິ່ງທ້າທາຍຫຼາຍດ້ານເນາະ. ເຈົ້າ. ໜຶ່ງແມ່ນຈາກຄູ່ແຂ່ງຂັນ ເນາະ ຄູ່ແຂ່ງຂັນ ເນາະ ທະນາຄານຂອງເຮົາຕອນນີ້ມັນມີ 40 ກວ່າທະນາຄານ. ເຈົ້າ. ເນາະ ອັນນີ້ເປັນສິ່ງທ້າທາຍທີ່ສຸດເນາະ ທີ່ຈະເຮັດຈັ່ງໃດໃຫ້ມັນດີກວ່າ ແລະ ໃຫ້ຄົນເຊື່ອໝັ້ນເນາະ. ເຈົ້າ. ອັນທີສອງເນາະ ແມ່ນສິ່ງທ້າທາຍທີ່ສຸດ ແມ່ນກ່ຽວກັບເສດຖະກິດເນາະ ເສດຖະກິດຂອງບ້ານເຮົານີ້ມັນຜັນຜວນ. ເຈົ້າ. ເນາະ ເຮັດໃຫ້ສະພາບຄ່ອງທາງດ້ານການເງິນຍັງຝືດເຄືອງຢູ່ໃນໄລຍະນີ້ ແລ້ວກະຍັງເຫັນການຈໍລະຈອນການເງິນເນາະ ຍັງບໍ່ທັນສະພາບຄ່ອງປານໃດ. ເຈົ້າ. ເນາະ ອັນນີ້ເປັນທ້າທາຍທີສອງ. ເຈົ້າ. ສະພາບທ້າທາຍອັນທີສາມເນາະ ມັນເວົ້າເລື່ອງການທຸລະກິດຂອງນັກທຸລະກິດບັນດາຄົນລາວເຮົານີ້ແຫຼະເນາະ ທີ່ລົງທຶນໄປຫຼາຍເນາະ ບາງຄົນກໍມີເງິນລົງທຶນໄປຫຼາຍ ກໍກູ້ເງິນໄປແລ້ວໄປລົງທຶນໃສ່ທຸລະກິດໃສ່ຫຍັງຫຼາຍໆອັນ. ເຈົ້າ. ເນາະ ແລ້ວກໍບໍ່ສາມາດເກັບຄືນໄດ້ ອັນນີ້ກໍເປັນສິ່ງຫຍຸ້ງຍາກ. ເຈົ້າ. ເຮັດໃຫ້ພວກເຮົາທ້າທາຍຕໍ່ສິ່ງນີ້ເນາະ. ອັນທ້າທາຍໂຕທີສີ່ເນາະ ແມ່ນວ່າພວກເຮົານີ້ນະ ເປັນທະນາຄານເນາະ ເອກະຊົນ. ເຈົ້າ. ເນາະ ໂດຍທີ່ໃຊ້ມະຫາຊົນ ໃຊ້ປະຊາຊົນ ໃຊ້ເງິນຂອງສັງຄົມເນາະ ເພື່ອມາບໍລິຫານ ແລະ ປ່ອຍກູ້ເນາະ. ເຈົ້າ. ໃຊ້ທຶນໃນພາຍໃນປະເທດ. ເຈົ້າ. ເນາະ ຕ່າງປະເທດ ນັ້ນເປັນສິ່ງໜຶ່ງທີ່ບາງຄັ້ງກໍເງິນກໍຂາດເນາະ ແລະ ຕົ້ນທຶນກໍສູງ ແຕ່ເນາະ ສິ່ງທີ່ເຮົາປາສະຈາກບໍ່ໄດ້ເນາະ ກໍເປັນການແຂ່ງຂັນເນາະ. ເຈົ້າ. ແລ້ວເຮັດໃຫ້ເນາະ ເຮົາກໍສາມາດປ່ອຍໄດ້ເນາະ ສາມາດເຮັດໄດ້ ແລະ ກໍລະບາຍເງິນນີ້ໄດ້ເນາະ ສູ່ທຸລະກິດຫຼາຍໆດ້ານເນາະ. ເຈົ້າ. ເຈົ້າ. ເນາະ ເຈົ້າ. ເຈົ້າ ດັ່ງທີ່ທ່ານປະທານໄດ້ກ່າວມາ ກໍຖືວ່າເປັນສິ່ງທ້າທາຍຫຼາຍໆດ້ານຕໍ່ກັບການບໍລິການທາງດ້ານລະບົບທະນາຄານ ແລະ ຢາກໃຫ້ທ່ານປະທານໄດ້ກ່າວເຖິງກ່ຽວກັບໃນທີ່ຜ່ານມາທາງທະນາຄານຂອງພວກເຮົາແມ່ນໄດ້ມີສ່ວນຮ່ວມໃນການພັດທະນາທາງດ້ານເສດຖະກິດ ແລະ ກໍສັງຄົມຄືແນວໃດແດ່? ໃນຜ່ານມາເນາະ ທະນາຄານພວກເຮົາກະມີສ່ວນຮ່ວມຫຼາຍເນາະ. ເຈົ້າ. ໃນຫຼາຍດ້ານເນາະ. ເຈົ້າ. ໜຶ່ງກະໄດ້ປ່ອຍໃສ່ກັບ ເລື່ອງທຸລະກິດນະ ເຊັ່ນເສດຖະກິດກ່ອນເນາະ ແມ່ນໃສ່ພວກເສດຖະກິດໃຫຍ່ໆເນາະ ເຈົ້າ ພວກເຂື່ອນໄຟຟ້າເນາະ ເຈົ້າ ກໍ່ສ້າງຖະໜົນຫົນທາງ ພັດທະນາໂຄງລ່າງເນາະ ແລ້ວກະຫັດຖະກຳເນາະ ກະສິກຳຫຼາຍໆອັນເນາະ ທີ່ພວກເຮົາໄດ້ສົ່ງເສີມໃຫ້ເຖິງວັນນີ້ເນາະ. ແຕ່ວ່າຄັນມາເວົ້າເລື່ອງອັນນ່າ ສັງຄົມເນາະ ເຈົ້າ ສັງຄົມພວກເຮົາກໍໄດ້ມີການຕອບແທນຫຼາຍເນາະ ຄືດຽວນີ້ ປີນີ້ກໍແຈກລົດປຣາໂດ ໂອ້ ເນາະ ເຈົ້າ ເຈົ້າ ລາງວັນມອບລູກຄ້າກໍແມ່ນລູກຄ້າຢູ່ແຂວງຄຳມ່ວນເນາະ ໄດ້ຮັບເນາະ ເຂົາຝາກ ໄດ້ຮັບ ໄດ້ຮັບລາງວັນ ເຈົ້າ ປີໜ້າກໍຈະແຈກລົດແລນຄຣູເຊີ ໂອ້ ເນາະ ເປັນຜົນຕອບແທນເນາະ ເຈົ້າ ອີກ 2 ປີຕໍ່ໄປຫັ້ນຈະແຈກເລັກຊັສເນາະ ເຈົ້າ ອັນນີ້ການຕອບແທນສັງຄົມ ຖືວ່າຄືນກຳໄລໃຫ້ລູກຄ້າ ເຈົ້າ ເນາະ ອັນນີ້ເປັນຄືນໃຫ້ລູກຄ້າ ແລ້ວເຮົາຍັງມີຫຍັງເກາະ ມີເອົາໄປຊ່ວຍເຫຼືອສັງຄົມອີກເນາະ ເຈົ້າ ຄືໃນວັດທະນະທຳນີ້ ພວກເຮົາກໍຈະມີການງານບຸນປະເພນີເນາະ ເຈົ້າ ມີເຮືອຊ່ວງເນາະ ເຮົາສົ່ງເສີມເຮືອຊ່ວງເດ້ ປີນີ້ເຮົາກໍໄດ້ລົງ 2-3 ປີແລ້ວ ເຮົາສະໜັບສະໜູນຢູ່ເນາະ ເຈົ້າ ແລ້ວກໍຍັງມີປະກວດນາງງາມເນາະ ໂອ້ ນາງງາມນີ້ກໍມີນາງງາມມິດລາວເນາະ ເຈົ້າ ແລ້ວກໍມິດແກຣນ ມິດອີ່ຫຍັງທີ່ມີຫຼາຍໆ ແລະ ມິດອິນເຕີເນຊັນແນລ ເຈົ້າ ແລ້ວພວກເຮົາກໍໄດ້ ແບັງເຮົາກໍໄດ້ສະໜັບສະໜູນ ແລ້ວກໍນອກນັ້ນກໍຍັງມີການຊ່ວຍເຫຼືອທາງດ້ານໂຮງຮຽນ ໂຮງຮຽນທີ່ທຸກຍາກ ການສຶກສາ ໂຮງຮຽນພວກເຮົາກໍຊ່ວຍ ລ່າສຸດນີ້ກໍມີໄປຊ່ອຍຕ່າງແຂວງເນາະ ຊ່ອຍໂຮງຮຽນເນາະ ອັນນີ້ການສົມທົບທຶນຂອງສັງຄົມ ແລ້ວກໍຍັງມີເງິນຕ້ານເນາະ ເລື່ອງໄພພິບັດເດ້ ກໍໄດ້ລົງໄປຊ່ອຍ ກໍໄດ້ບໍລິຈາກໄປເລື້ອຍໆນະ ເຈົ້າ ມີເງິນມາພວກເຮົາກໍຊ່ອຍໄປເລື້ອຍ ເຈົ້າ ເຖິງມັນອາດຈະບໍ່ຫຼາຍ ມັນໄດ້ຊ່ອຍເລື້ອຍເດ້ ບ້ານເຮົາ ອັນນີ້ມັນເປັນການເຮັດ ກໍເຮັດກັບສັງຄົມລາວເດ້ ບໍ່ໄດ້ຂາດເນາະ ກໍຍັງມີຫຼາຍໆດ້ານເນາະ ກໍຖືວ່າເປັນການຊ່ວຍເຫຼືອສັງຄົມ ແມ່ນລະ ທີ່ເພິ່ນເບິ່ງແຍງສັງຄົມມາໂດຍຕະຫຼອດ ເຈົ້າ ແລະ ອີກອັນບັນຫາໜຶ່ງທີ່ພິທີກອນຍັງຄ້າງຄາ ຢາກຖາມກ່ຽວກັບຜູ້ທີ່ວ່າໄດ້ຮັບລາງວັນໂຊກດີ ແລ້ວຕໍ່ໄປທ່ານຈະມີການແຈກລົດເນາະໃນປີໜ້າ ແລະ ຢາກຮູ້ວ່າ ເຈົ້າ ເງື່ອນໄຂຜູ້ທີ່ຈະມາຮ່ວມເຮັດກິດຈະກຳ ຫຼືວ່າຈະເປັນຜູ້ໂຊກດີ ເຂົາເຈົ້າມີເງື່ອນໄຂແບບໃດ? ເງື່ອນໄຂກະເປັນລູກຄ້າຝາກເນາະ ເຈົ້າ ປະຈຳ ຕ້ອງເນາະ ປະຈຳ ຝາກປະຈຳ ເຈົ້າ ເນາະ ເຈົ້າ ແລ້ວກໍມີໄລຍະປີຂອງມັນເນາະ ອໍ ໄລຍະຂອງປີແຕ່ລະປີຫັ້ນແຫຼະ ເຂົາຈະມາເລືອກເນາະ ເຈົ້າ ເຈົ້າ ຕອນນີ້ກໍຄືລູກຄ້າກໍຕອນນີ້ຫຼາຍຄົນກໍດີໃຈເດ້ ຫຼາຍຄົນກໍຝາກວ່າ ບໍ່ແມ່ນວ່າພວກເຮົາເຮັດອັນນັ້ນດອກ ເພາະວ່າທະນາຄານເຮົາກໍມີກຳໄລເດ້ເນາະ ແລ້ວການຕອບແທນລູກຄ້າ ເຮົາກໍຢາກໃຫ້ສິ່ງເນາະ ສຳຄັນ ເຈົ້າ ລູກຄ້າຄືຄົນສຳຄັນຂອງເຮົາເດ້ ເພາະສະນັ້ນເຮົາຈະມີການແຈກລາງວັນເນາະ ມີການພາໄປ ໄດ້ລົດແລ້ວຍັງມີແຈກລົດ ບໍ່ມີແຕ່ລົດ ຍັງມີລົດນ້ອຍ ລົດອັນນັ້ນອີກເດ້ ທີ່ໃຊ້ເລື່ອງກ່ຽວກັບອັນນ່າ ໃຊ້ລະບົບບັດ ລະບົບນະ QR code ກໍມີ. ນອກນັ້ນທ້າຍປີກໍບາງເທື່ອກໍຈະມີກິດຈະກຳນະ ພາລູກຄ້າທີ່ດີເດັ່ນໄປທ່ຽວ ເຈົ້າ ໄປທົວຕ່າງປະເທດ ອັນນີ້ເຮົາກໍເຮັດຕະຫຼອດເນາະ. ອັນນີ້ກໍເປັນ ລູກຄ້າທີ່ດີເດັ່ນ ຄວາມໝາຍແບບໃດທ່ານ? ກໍດູເດັ່ນຄືໜຶ່ງ ເຂົາກໍເປັນຄົນປະຕິບັດກັບທະນາຄານດີ ເຈົ້າ ເນາະ ຄືວ່າການມາຊຳລະອີ່ຫຍັງຫັ້ນແຫຼະ ອໍ ຕົງຕໍ່ເວລາ ລູກຄ້ານະ ສິນເຊື່ອ ສິນເຊື່ອເນາະ ເຈົ້າ ເຈົ້າ ອັນນີ້ກໍເປັນລູກຄ້າໜຶ່ງ ສອງກໍລູກຄ້າເງິນຝາກ ເຈົ້າ ເນາະ ກໍມີລູກຄ້າເງິນຝາກທີ່ວ່າຝາກນຳເຮົາຫຼາຍປີຊີ້ນະ ເຈົ້າ ເດັ່ນໆ ເຮົາຝາກຫຼາຍປີໄດ້ຢູ່ ບາງຄົນຢູ່ຮອດເກືອບ 20 ປີແລ້ວກໍມີ ເຈົ້າ ເຂົາກໍບໍ່ໜີໄປໃສ. ລູກຄ້າສິນເຊື່ອກໍຢູ່ນີ້ 20 ປີ ເຈົ້າ ບາງຄົນກໍກູ້ຢູ່ນີ້ ກັບໄປກັບມາ ກັບໄປກັບມາຢູ່ນີ້ ຈົນເປັນ ເຈົ້າ ເຂົາຮ້ອງວ່າ ເໝືອນເຂົາຮ້ອງວ່າເປັນອີ່ຫຍັງເຂົາຮ້ອງ ລູກຄ້າປະຈຳ ລູກຄ້າປະຈຳເນາະ ລູກຄ້າປະຈຳ ນີ້ແຫຼະ ໃຊ້ບໍລິການ ບໍ່ໃຊ້ ເຈົ້ານຳເຮົາ ອັນນີ້ພວກເຮົາກໍຈະເລືອກເອົາ ຈະເປັນການປະຕິບັດ ແລະ ຈະມີກຳມະການເນາະ. ອັນນີ້ຈະເປັນການກຳມະການ ຈະມີຄົນຄັດເລືອກມາ ແລ້ວກໍພາໄປທ່ຽວບໍ ຫຼືວ່າ ເຈົ້າ ເອົາເຄື່ອງບິນ ລ່າສຸດນີ້ຄືວ່າມີໃຫ້ລູກຄ້າໄປຖືບັດເນາະ ໄປເບິ່ງເຕະບານຢູ່ສິງກະໂປເດ້ ເຈົ້າ ອັນນີ້ກໍຈະມີລາງວັນໃຫ້ເນາະ ມີຕະຫຼອດ ເຈົ້າ ເຈົ້າ. ເຈົ້າ ກໍຖືວ່າເປັນການສົມມານາບຸນຄຸນແກ່ລູກຄ້າ ສຳລັບລູກຄ້າທີ່ມາໃຊ້ບໍລິການຢູ່ທີ່ທະນາຄານຮ່ວມພັດທະນາ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທ່ານຄິດວ່າມີແຜນຈະຂະຫຍາຍຄືແນວໃດເພີ່ມເຕີມ? ໃນແຜນໃນຕໍ່ໜ້າເນາະ ທາງເຮົານີ້ເນາະ ກໍມີແຜນທີ່ຈະຂະຫຍາຍໄປຕ່າງປະເທດ. ໂອ້ ແມ່ນລະ ເຈົ້າ ເຈົ້າ. ຕອນນີ້ວ່າຈະໄປກຳປູເຈຍ ໄປຕັ້ງທະນາຄານອີກ ຍີ່ຫໍ້ແບຣນດຽວກັນຢູ່ກຳປູເຈຍເນາະ ເຈົ້າ ໃນອະນາຄົດດອກ ແຕ່ວ່າຕອນນີ້ກຳລັງກຽມຂໍອະນຸຍາດ ບໍ່ຮູ້ວ່າຈະໄດ້ບໍ່ເນາະ ເພາະວ່າເຮົາເຊື່ອໝັ້ນວ່າທະນາຄານເຮົານີ້ເປັນທະນາຄານທີ່ໄດ້ມາດຕະຖານສາກົນເນາະ ເຈົ້າ ໃນລະບົບການບໍລິຫານແລ້ວ ແລະ ພວກເຮົາຄິດວ່າພວກເຮົາກໍຈະບໍ່ຢຸດຢູ່ແຄ່ນີ້ ເຈົ້າ ຄິດວ່າຈະຂະຫຍາຍໄປຢູ່ຕ່າງປະເທດເນາະ ຕໍ່ໄປອາດຈະໄປຫວຽດນາມອີກກໍເປັນໄປໄດ້ເນາະ. ເຈົ້າ ຄັນຖ້າເຮົາປະສົບສຳເລັດຢູ່ກຳປູເຈຍແລ້ວ ເຮົາກໍຈະໄປຫວຽດນາມຕໍ່ເນາະ ໃນອະນາຄົດ ຖ້າ ເຈົ້າ ຫາກວ່າມັນບໍ່ມີອີ່ຫຍັງມີບັນຫາເນາະ ທາງດ້ານການດຳເນີນອະນຸຍາດ ເຈົ້າ ເນາະ ອັນນີ້ກໍຈະເປັນ ຖືວ່າ ເຈົ້າ ຈະກ້າວກັບໄປລະດັບອາຊຽນນະ. ເຈົ້າ. ເຈົ້າ. ຕາມວິໄສທັດຂອງທ່ານ, ທ່ານເປັນຫຍັງຈຶ່ງເລືອກເອົາປະເທດກຳປູເຈຍເປັນປະເທດທຳອິດທີ່ເຮົາຈະໄປເປີດຢູ່ຕ່າງປະເທດ? ກໍເພາະປະເທດກຳປູເຈຍນີ້ເປັນປະເທດທີ່ກຳລັງເຕີບໂຕນະ, ເສດຖະກິດເຂົາກຳລັງມາແຮງຫຼາຍເນາະ. ເຈົ້າ. ຖ້າທຽບໃສ່ບ້ານເຮົາຕອນນີ້ ຂອງເຂົານີ້ໄປໄວກວ່າ. ເຈົ້າ. ເນາະ ຂອງເຂົານີ້ຈະມີເມັດເງິນເຂົ້າໄຫຼເຂົ້າມາຫຼາຍເນາະ ແລະ ຢູ່ໃນປະເທດເຂົານີ້ຈະເປັນການໃຫ້ໂອກາດເນາະ ການເງິນນີ້ນະ ໃຊ້ໄດ້ທຸກສະກຸນເນາະ ແລະ ບໍ່ໄດ້ໄປຈຳກັດວ່າເງິນນັ້ນເງິນນີ້ ຄືວ່າໃນທ້ອງຕະຫຼາດຂອງເຂົາເງິນຈະໄຫຼຫຼາຍນະ. ເຈົ້າ. ແລະ ຈະເຮັດໃຫ້ວ່າການໂຕເສດຖະກິດເຂົາຫັ້ນສູງສົມຄວນເນາະ. ເຈົ້າ. ເນາະ. ເຈົ້າ. ເຈົ້າ ເຈົ້າ. ນີ້ກໍຄືເຫດຜົນ ເຈົ້າ ທີ່ວ່າທາງ ຕາມເປົ້າໝາຍຂອງເພິ່ນ ຕາມວິໄສທັດ ຫຼືວ່າທິດທາງແຜນການຂ້າງໜ້າ. ເຈົ້າ. ເຈົ້າ. ແລະ ມາຮອດນີ້ເວລາອອກອາກາດຂອງທາງລາຍການລົມກັນວັນນີ້ກໍໃກ້ຈະໝົດລົງ ແລະ ທ່ານມີຫຍັງບໍ່ທີ່ຢາກຈະຝາກເຖິງທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງເຮົາຢູ່ໃນຕອນນີ້? ເຈົ້າ ຂໍເຊີນເລີຍຄ່ະ. ເຈົ້າ. ເນາະ ກໍຂໍຂອບໃຈເນາະ ທີ່ທ່ານຜູ້ຊົມເນາະ ທີ່ໄດ້ຊົມ ແລ້ວກະລູກຄ້າທີ່ໄດ້ຮັບການ ທີ່ໄດ້ສະໜັບສະໜູນ ທີ່ເປັນລູກຄ້າທະນາຄານ JDB ທະນາຄານຮ່ວມພັດທະນານີ້ແຫຼະເນາະ. ຄັນຊັ້ນ ໃນຫຼາຍປີຜ່ານມານີ້ ພວກເຮົາກໍໄດ້ຕັ້ງໃຈເນາະ ທີ່ຈະບໍລິການທ່ານໃຫ້ດີທີ່ສຸດເນາະ ແລ້ວກະເພື່ອຫາຜະລິດຕະພັນໃໝ່ໆ ຫາສິ່ງໃໝ່ໆ ສິ່ງດີໆເຂົ້າມາເນາະ ເພື່ອຮັບໃຊ້ສັງຄົມ ແລະ ໄດ້ບໍລິການພວກທ່ານ. ຜູ້ໃດ ທຸກທ່ານໃດທີ່ຍັງບໍ່ໄດ້ມາໃຊ້ບໍລິການເນາະ ກໍລອງມາໃຊ້ບໍລິການຕາມສາຂາ ຫຼືວ່າໜ່ວຍບໍລິການພວກເຮົາທີ່ມີຢູ່ໃນທົ່ວປະເທດເນາະ ປະມານຢູ່ 60 ສູນບໍລິການຕອນນີ້ເນາະ ເນາະ ຄາດວ່າອີກຕໍ່ໄປກໍຈະປະມານ 70 ພຸ້ນແຫຼະເນາະ ແຕ່ຕອນນີ້ກໍເອົາທີ່ມີນີ້ສາກ່ອນເນາະ. ສະນັ້ນກໍຂໍຝາກໃຫ້ລູກຄ້າແຫຼະ ຈົ່ງເຊື່ອໝັ້ນເນາະ ທະນາຄານຮ່ວມພັດທະນາພວກເຮົານີ້ ເປັນທະນາຄານຂອງຄົນລາວເນາະ. ຄັນຊັ້ນ ແນວນັ້ນກໍຢາກສະໜັບສະໜູນຄົນລາວແຫຼະເນາະ ທັງບໍລິການຄົບວົງຈອນເນາະ ມີຫຍັງກໍເຂົ້າມາພົບທະນາຄານໄດ້ເນາະ. ອັນນັ້ນທັງໜ່ວຍບໍລິການພວກເຮົາ ຫຼື ພະນັກງານພວກເຮົາຈະຮັບໃຊ້ທ່ານເນາະ ຕາມທີ່ທ່ານຕ້ອງການເນາະ. ຂໍຂອບໃຈເນາະທ່ານ. ເຈົ້າ ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ ເຈົ້າ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະ ເຈົ້າ ເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານ ເຈົ້າ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ເຈົ້າ. ເຈົ້າ ຂໍຂອບໃຈ. ເຈົ້າ ຂອບໃຈເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງພຽງເທົ່ານີ້. ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍ ພີລະວັນ ແລະ ແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.